ສະບາຍດີທຸກຄົນ, ມື້ນີ້ກະຊິມາເລົ່າເລື່ອງຜີເນາະ ຕອນໄປບວດ. ເລື່ອງນີ້ເຮົາຕ້ອງຍ້ອນໄປຕອນ ມ.2 ປະມານ 5 ປີຫຼັງ. ເລື່ອງນີ້ບໍ່ເຄີຍເລົ່າສູ່ໃຜຟັງເລີຍ. ແລ້ວກະໄປບວດຢູ່ວັດແຫ່ງໜຶ່ງ, ໄປບວດກັບອ້າຍສອງຄົນ, ບວດຄືນແລກ. ຄືນແລກກະແບບອຳເລີຍນະ, ຜີອຳເລີຍ. ບວດປຶບ ຜີອຳອ້າຍຂ້ອຍ ເຕັງແບບລຸກບໍ່ຂຶ້ນເລີຍ, ແບບມັນຊິມີແບບເງົາດຳໆເຕັງ, ຊິມີເງົາດຳໆເຕັງ. ແລ້ວກະຕື່ນເຊົ້າມາລາວກະເລົ່າສູ່ຟັງ. ພໍຄືນທີສອງມາ ໄດ້ຍິນສຽງຍ່າງໄປຍ່າງມາ, ຍ່າງຕອກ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 , ຍ່າງອ້ອມໄປອ້ອມມາ ອ້ອມໄປອ້ອມມາແຖວພື້ນ. ແລ້ວບາດນີ້ຍ່າງຂຶ້ນມາ, ຍ່າງຂຶ້ນມາຕອກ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 , ມັນຊິແບບມີຫົວຂັ້ນໄດຫັ້ນນະ, ຫົວຂັ້ນໄດຂຶ້ນມາເນາະ, ຍ່າງຂຶ້ນມາ, ຍ່າງ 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 ຍ່າງມາ ແລ້ວກະຍ່າງຂຶ້ນມາແລ້ວ ຊ່ວຍກະຊັກຜ້າຫົ່ມກົມຫົວແລ້ວ ຢ້ານເນາະຕອນນັ້ນ. ແລ້ວກະຍ່າງຂຶ້ນມາເລື້ອຍໆ ເລື້ອຍໆ ແລ້ວກະໄຂປະຕູແອດ ຫຼຽວໄປເບິ່ງ ບໍ່ເຫັນໃຜ ແບບ ແລ້ວກະອຳຂ້ອຍ ອຳແບບ ແຕ່ວ່າຕອນໄປບວດແລກໆ ເພິ່ນໜ້າຈະມາແບບທັກທາຍອີ່ຫຍັງປະມານນີ້ຕິບໍ. ແລ້ວກະເລື່ອງທີສອງເນາະ, ມັນຊິມີສອງເລື່ອງທີ່ຂ້ອຍກຳລັງຊິເລົ່າໃນຄລິບນີ້. ເລື່ອງທີສອງ ມື້ນັ້ນໄປດຳປາກັບໝູ່, ໄປດຳປາວັນສິນນີ້ແຫຼະ, ໄປແບບ ວ່າຄົນໄທເຂົາກໍຊິເອີ້ນວ່າວັນນັ້ນ ວັນພະ ວັນແບບ ວັນພະ ແບບຢູ່ລາວເຂົາເອີ້ນວ່າວັນສິນໃຫຍ່. ແມ່ກໍບໍ່ໃຫ້ໄປ, ຢ່າໄປ ຢ່າໄປວ່າ ແບບ ມັນແບບຄະລຳຫັ້ນນະ ໄປອັນນີ້ເອີ້ນວ່າແບບ ວັນນີ້ແບບເຂົາບູຊານະ ຜີອອກຕິບໍ ແບບປະມານວັນນີ້ ໃຫຍ່ເຂົາເຊື່ອ. ແລ້ວກະຊຸມຂ້ອຍກະໄປສາມຄົນ ມີບັກຄຳຫຼ້າ ມີບັກປານ ແລ້ວກະມີຂ້ອຍ ໄປສາມຄົນ. ໄປແລ້ວ ເຫັນແບບໄປກະເຫັນຫຍັງກະແບບຍິງເອົາເບິດນະ ແບບບໍ່ໄດ້ສົນໃຈຫຍັງ ແບບຕາມພາສາແບບ ຕາມພາສາໄວລຸ້ນຫັ້ນນະ ຍິງແບບບໍ່ສົນຫຍັງເລີຍ ແບບໄປກະແບບເອີ້ນເອກອາກເອກອາກ ແບບບໍ່ເກງໃຈໃຜເລີຍ. ມັນຊິເປັນຫ້ວຍ ຊິເປັນຫ້ວຍ ແລ້ວກະເປັນປ່າ ເປັນຫ້ວຍເປັນປ່າແບບນັ້ນ ດົກໆໜາໆເລີຍ. ໄປແລ້ວ ຕອນແລກໆ ຝົນຕົກ ມື້ນັ້ນຝົນຕົກນຳ ຝົນຕົກແຕ່ກໍໄປ. ພໍໄປຮອດປຶບ ລົງໄປ ລົງໄປການແດ່ ດຳແດ່ ແລ້ວ ເອົ້າ ໄຟດັບ ແລ້ວຫາຍິງປາປະມານແປັບດຽວ ມີແນວມາກັດຫຼັງຕີນຂ້ອຍ ແບບກັດແບບຄ້າຍໆແບບງູນະ ມັນຊິມາເພື່ອແຖວແຂ້ງນີ້ ແລ້ວມັນກໍມາກັດ ກັດບ່ອນເສັ້ນເລີຍໄດ໋. ຂ້ອຍກໍສະລິດອອກບັກແຮງໆ ນ້ຳມັນຂຸ້ນ ນ້ຳມັນຂຸ້ນບ່ອນນະ ມັນກໍຕົກໃຈ ເກີບກໍໄຫຼໄປນຳນ້ຳເລີຍ. ແລ້ວກໍພ້າວດ່ອງຂຶ້ນ ພ້າວດ່ອງຂຶ້ນ ດ່ອງຂຶ້ນນ້ຳນະ ແລ້ວກໍ ໂອ້ ແບບເລືອດໄຫຼສະໆໆອອກເລີຍ ຫຼັງຕີນ ແບບມັນກັດຖືກເສັ້ນ ຖືກເສັ້ນຂອງຕີນຫັ້ນນະ. ຫຼັງຈາກນັ້ນກໍຊິເວົ້າດຽວອະ ໄປບ່ອນໃໝ່ປະ ແບບປຶກສາແບບໄປຫາປາບ່ອນໃໝ່ ແລ້ວກະໄປຫາປາອີກບ່ອນຫ້ວຍໜຶ່ງອີກ. ຫ້ວຍນັ້ນຫັ້ນ ມັນເຄີຍມີຄົນຕາຍຫັ້ນນະ ແຖມຖືກວັນສິນພ້ອມ. ພໍໄປຮອດປຸບ ແປກແຮງອີ່ຫຼີມື້ນັ້ນ ຫາສ່ຳໃດກໍບໍ່ມີປາ ບໍ່ມີກົບເລີຍ. ປົກກະຕິໄປຫາປາຫາກົບຍາມກາງຄືນນີ້ ກົບນີ້ບໍ່ຕ່ຳກວ່າ 20 30 ໂຕ. ພໍໄປມື້ນັ້ນແບບບໍ່ໄດ້ຈັກໂຕເລີຍ. ແລ້ວກະຝົນຕົກແດ່ ຝົນຕົກກົບໜ້າຈະອອກ ແຕ່ມື້ນັ້ນມັນບໍ່ອອກ. ພໍໄປແລ້ວ ໄປຮອດຫ້ວຍ ມັນບໍ່ມີເລີຍ ບໍ່ມີໃຫ້ຍິງເລີຍ. ແລ້ວປຶກສາເດ້ວ່າ ມາໄປ ໄປເມືອໄປຊິໂຕວ່າ ແລ້ວກະພາດຽວເມືອ ພາດຽວເມືອ. ພໍເມືອປຸບ ບ່ອນນັ້ນມັນມີຄົນຕາຍ ມີຄົນຕາຍ ມີຄົນຕາຍແລ້ວ ມັນຊິມີຜູ້ໜຶ່ງບັກປານ ຜູ້ຊື່ປານ ແບບ ຜູ້ຊື່ປານ ເອີ້ນວ່າ ຄຳຫຼ້າ ຄຳຫຼ້າ ຂັບລົດເລັວໆ ອ້າຍຍາຊິມາໄດ໋ ອ້າຍຍາຊິມາໄດ໋ ຢ້ານອ້າຍຍາ ຢ້ານອ້າຍຍາ ອ້າຍຍາ ແລ້ວລາວຖືກລົດໄຖເຕະຕາຍຢູ່ໃນຫົນທາງບ່ອນນັ້ນນະ ແບບເຕະຄໍບ່ອນນີ້ແຫຼະ ລົດໄຖເຕະແລ້ວ ລາວກໍຕາຍເລີຍ. ແລ້ວໝໍປານບອກວ່າ ຟ້າວຂັບ ຟ້າວຂັບ ອ້າຍຍາຊິມາ ອ້າຍຍາຊິມາ ຢ້ານອ້າຍຍາ ຢ້ານອ້າຍຍາ ຟ້າວຂັບ ຟ້າວຂັບ ຟ້າວເມືອ ຟ້າວເມືອ ຢ້ານອ້າຍຍາ. ແບບມັນກໍແບບຄ່ອນຂ້າງແບບລຸກລີ້ລຸກລົນ ແບບ ຈັກມັນເຫັນຫຍັງມື້ນະ. ກໍຍັງງົງນຳມັນຢູ່ວ່າ ມັນບໍ່ຮູ້ວ່າມັນເຫັນຫຍັງ. ມັນນັ່ງຂ້າງໆຄົນຂັບ ແບບມັນຊິເປັນລົດໄຖເນາະ ລົດໄຖແບບຂັບຕອກໆໆໆຫັ້ນນະ ແບບຂັບໄປ ຂັບເລັ່ງແຮງໆ ເລັ່ງແຮງ ເລັ່ງຈັກໜ້ອຍ ແບບຂັບໄວໆນະ ເພາະວ່າໝໍປານບອກໃຫ້ໝໍຄຳລາວ່າ ຂັບລົດໄວໆ ຂັບແລ້ວ ໝໍປານຕົກລົດ ຕົກແບບຮູ້ສາເຫດເລີຍ ຕົກແລ້ວກະຕີນຫຼັງນະ ຕີນລົດໄຖຕີນຫຼັງນະ ຢຽບຕັ້ງແຕ່ແອວຂຶ້ນມາຮອດຫູ ເລືອດຫູຍ້ອຍເລີຍ ແບບເລືອດຫູ ແລ້ວກະແຖວນີ້ຫາໝຸ່ນເບິດ ແບບເລືອດອອກຫວາຍເບິດຫັ້ນນະ ມັນແຂນເລີຍ ແບບຈຸກເລີຍ ແບບ ແຕ່ສັດຫຼັງມັນກະຄົດ ຄົດແບບນີ້ເລີຍ ແລ້ວກະສັດຫຼັງມັນ ແລ້ວກະຫາມເອົາດຽວເມືອ ນີ້ກະຫາມເອົາດຽວເມືອແລ້ວ ທາຢາທາຫຍັງໃຫ້ມັນ ເອົານ້ຳເກືອໃຫ້ມັນກິນ. ພໍຮອດ ຕື່ນເຊົ້າມາ ກະບໍ່ໄດ້ພາໄປຫາໝໍ ບໍ່ໄດ້ພາດຽວໄປຫາໝໍອີກແລ້ວ ເພາະວ່າຢ້ານພໍ່ແມ່ຮ້າຍຕອນນັ້ນ. ຕອນນັ້ນແບບ ຊິເຈັບສ່ຳໃດກໍຢ່າ ຢ້ານພໍ່ແມ່ຮ້າຍແຮງ. ແລ້ວກະ ຈົນຮອດມື້ນີ້ກະ ວັນສິນວັນຫຍັງກໍບໍ່ໄດ້ໄປການ ບໍ່ໄດ້ໄປຫຍັງເລີຍ. ແລ້ວແຕ່ຄວາມເຊື່ອຂອງແຕ່ລະຄົນເນາະ ເພາະວ່າບາງເທື່ອມັນກໍຊິເປັນເລື່ອງບັງເອີນກໍໄດ້ ມັນບໍ່ແມ່ນແບບ ມັນເປັນເລື່ອງບັງເອີນກໍໄດ້ ເພາະວ່າມື້ນັ້ນມັນເປັນວັນສິນເດ້. ຄວາມເຊື່ອແຕ່ລະຄົນມັນບໍ່ຄືກັນເນາະ. ແລ້ວກະ ໃຜຟັງຄລິບນີ້ຈົບກະຢ່າລືມກົດໄລ ດຽວເທື່ອໜ້າຊິຫາແນວເດັດໆມາເລົ່າສູ່ຟັງອີກ.